ທຸກຄົນຄິດວ່າຜົນຂອງການຜະສົມຂ້າມສາຍ ລູກອອກມາຈະເປັນແບບໃດ? ເຮົາມາຕິດຕາມນຳກັນເນາະ. ກ່ອນທີ່ຂ້ອຍຈະຈັບຜະສົມກັນເນາະ, ຂ້ອຍກໍໄດ້ຕຽມຕົວຜູ້ກັບຕົວແມ່ທຽບກັນໄວ້ແລ້ວໜຶ່ງມື້ເນາະ. ມື້ນີ້ກໍໄດ້ເວລາແລ້ວເນາະ, ເຮົາມາຈັບລົງບໍ່ຜະສົມກັນເລີຍ. ຕອນນີ້ສັງເກດໄດ້ວ່າຕົວແມ່ນີ້ມີຄວາມພ້ອມຂະໜາດ ຫ້າວເຫຼືອເກີນ ໃສ່ຕົວຜູ້ເລີຍເນາະ ໄລ່ເລີຍ. ຕາມຄວາມຄິດຂອງຂ້ອຍເນາະ, ສິ່ງທີ່ຂ້ອຍຄິດວ່າລູກມັນໜ້າຈະອອກມາເປັນປາກັດປ່າທີ່ມີສີສັນແບບໃໝ່ ກໍຄືປາກັດປ່າສີຟ້າ ຫຼືວ່າສີແດງເນາະ, ໄດ້ມານຳຢີນຂອງແມ່ມັລຕິຄັນເລີ. ມາລຸ້ນນຳກັນເນາະວ່າຈະເປັນໄປຕາມທີ່ຂ້ອຍຄິດຫຼືບໍ່. ສ່ວນບໍ່ເພາະພັນ ຂ້ອຍກໍໄດ້ຕຽມໄວ້ແບບນີ້ເລີຍເນາະ, ຈຳລອງແບບທຳມະຊາດຂັ້ນສຸດເລີຍ. ເປັນວົງບໍ່ຊີເມັນໃສ່ພື້ນນ້ຳເປັນຈອກເປັນໃບຕົບ ແລ້ວກະມີກ້ານພ້າວນຳເນາະ ໃສ່ນີ້ເລີຍ. ຂ້ອຍກໍຈະປ່ອຍທັງຕົວຜູ້ ແລະ ຕົວແມ່ໄວ້ນຳກັນນີ້ເລີຍ. ວິທີນີ້ຂ້ອຍກໍຈະປ່ອຍຕົວຜູ້ ແລະ ຕົວແມ່ໃຫ້ຢູ່ນຳລູກນີ້ເລີຍເນາະ, ຢູ່ກັນປະມານເດືອນໜຶ່ງເລີຍ ວ່າຈະມີລູກເພິ່ນອອກມາໃຫ້ເຫັນຫຼືບໍ່. ແລະ ຕອນນີ້ຂ້ອຍກໍກຳລັງຕັກນ້ຳໃສ່ເພື່ອປັບສະພາບນ້ຳ ແລະ ປັບອຸນຫະພູມໃຫ້ປາປັບໂຕໄດ້ເນາະ ປະມານ 15 ນາທີ ແລ້ວເຮົາຈຶ່ງມາເບິ່ງກັນໃໝ່. ຫຼັງຈາກທີ່ເວລາຜ່ານມາປະມານ 15 ຫາ 20 ນາທີແລ້ວເນາະ, ຂ້ອຍກໍຈະມາປ່ອຍປາກັນເລີຍ. ນີ້ເນາະ ປາ ເບິ່ງແລ້ວກະກະຕືລືລົ້ນດີເນາະ, ແຂງແຮງ ພ້ອມຜະສົມ. ຂ້ອຍກໍຈະປ່ອຍລົງເລີຍເນາະ, ປ່ອຍລົງແບບນີ້ເລີຍ. ປາຄູ່ນີ້ຂ້ອຍຈະປ່ອຍປະໄວ້ແບບນີ້ເລີຍ, ປະໄວ້ປະມານເດືອນໜຶ່ງເດືອນປາຍເນາະ, ຈົນກວ່າຈະເຫັນລູກປາພຸ້ນເນາະ. ຖ້າປະມານ 1 ເດືອນແລ້ວຍັງບໍ່ເຫັນລູກປາ ຂ້ອຍຈຶ່ງຄ່ອຍຈະຈັບຂຶ້ນເນາະ. ບໍ່ນີ້ແບບວ່າປ່ອຍກະຖິ້ມເລີຍເນາະ, ປະໄວ້ແບບນີ້ເລີຍເນາະ. ແລ້ວມາຕິດຕາມນຳກັນ. ຂໍຂອບໃຈ.